ະບາຍດີ, ມື້ນີ້ອາຈານຈະມາສອນກ່ຽວກັບການຕັ້ງຄ່າໜ້າເຈ້ຍໃນໂປຣແກຣມ Microsoft Office Word 2016 ເນາະ ວ່າຈະມີວິທີການແນວໃດເນາະ. ເຮົາມາເລີ່ມເລີຍເນາະ. ໃນການຕັ້ງຄ່າໜ້າເຈ້ຍນີ້ແມ່ນເຮົາຈະມາເຂົ້າເມນູບາໂຕ Layout ໂຕນີ້ເນາະ. ແລ້ວເຮົາກໍຈະເຫັນມີທູນຕ່າງໆເນາະ, ມີເຄື່ອງມືຕ່າງໆ. ອັນນີ້ອາຈານຈະສອນແຕ່ພຽງບາງສ່ວນເນາະ, ບາງສ່ວນຈະເອົາໄວ້ສອນພາຍຫຼັງ. ໂຕທີ່ເຮົາຈະຕ້ອງໄດ້ນຳໃຊ້ໃນການຕັ້ງຄ່າໜ້າເຈ້ຍຈະມີຢູ່ໂຕ ໜຶ່ງ ສອງ ສາມ ແລ້ວກະສີ່ ໂຕນີ້ເນາະ. ມາເບິ່ງໜຶ່ງກ່ອນເນາະ. ໜຶ່ງ ທູນໂຕທີໜຶ່ງ ຫຼືວ່າຄຳສັ່ງໂຕທີໜຶ່ງນີ້ເອີ້ນວ່າຄຳສັ່ງໄຊເນາະ ຫຼືວ່າຂະໜາດເນາະ, ຂະໜາດຂອງໜ້າເຈ້ຍເຮົາທີ່ພິມເອກະສານຫັ້ນເນາະ, ເຮົາຈະໃຊ້ຂະໜາດໃດເນາະ. ປົກກະຕິແລ້ວໂຕໂປຣແກຣມມັນຈະຕັ້ງຄ່າເລີ່ມຕົ້ນໃຫ້ເຮົາໄວ້ເປັນໜ້າກະດາດເປັນເລັດເຕີເນາະ, ແປດໜຶ່ງສ່ວນສອງຄູນ 11 ນິ້ວເນາະ, 21.59 ຊັງຕີແມັດເນາະ ຄູນ 27.94 ຊັງຕີແມັດເນາະ. ອັນນີ້ແມ່ນຄ່າ ມັນຕັ້ງຄ່າເລີ່ມຕົ້ນໃຫ້ເຮົາແນ່, ແຕ່ໃນຄວາມເປັນຈິງນະ ການນຳໃຊ້ກະດາດ ຫຼືວ່າໜ້າເຈ້ຍຢູ່ບ້ານເຮົາ ສ່ວນຫຼາຍແລ້ວຈະໃຊ້ເປັນ A4 ເນາະ. ເຮົາຈະມີແຕ່ໜ້າເຈ້ຍ A4 ບໍເນາະ ຫຼືວ່າໜ້າເຈ້ຍເປັນໂຕເລໂກ້ໂຕນີ້ນີ້ເນາະ. ສ່ວນໜ້າເຈ້ຍເລດເຈີນີ້ ເຮົາບໍ່ຄ່ອຍໄດ້ນຳໃຊ້ເນາະ, ເພາະສະນັ້ນເວລານີ້ເຮົາຈະມາຕັ້ງເປັນ A4 ໄວ້ກ່ອນເນາະ. ເຊິ່ງວ່າມັນແຕກຕ່າງກັນແນວໃດເນາະ ລະຫວ່າງເລດເຈີເນາະ A4 ກັບເລໂກ້, ດຽວອາຈານຈະສະແດງໃຫ້ເບິ່ງເນາະ. ໂຕນີ້ຈະແມ່ນໜ້າເຈ້ຍເປັນ A4 ເນາະ, ຈະມີຂະໜາດສ່ຳນີ້ເນາະ. ບັດນີ້ເຮົາມາເບິ່ງໜ້າເຈ້ຍເປັນເລັດເຕີເນາະ. ສັງເກດຄວາມແຕກຕ່າງເນາະ. ເຫັນບໍ່? ໜ້າເຈ້ຍເລັດເຕີນີ້ຈະກວ້າງອອກໜ້ອຍໜຶ່ງ ແຕ່ວ່າສັ້ນເຂົ້າເນາະ. ສ່ວນໜ້າເຈ້ຍໂຕເລໂກ້ເນາະ ຄວາມກວ້າງສ່ຳກັບເລັດເຕີເນາະ ແຕ່ວ່າຈະຍາວຂຶ້ນເນາະ, ເພາະເລໂກ້ນີ້ຍາວເຖິງ 35.56 ເຊັນຕີແມັດເນາະ. ສ່ວນນອກນີ້ ມີໂຕໜ້າເຈ້ຍອື່ນຕື່ມບໍ່? ກໍມີເນາະ, ຍັງມີອີກຫຼາຍອັນ ເຊັ່ນວ່າມີຂະໜາດໜ້າເຈ້ຍ A3 ເນາະ ຫຼືວ່າທີ່ເຮົາມັກຈະໄດ້ໃຊ້ຄືພວກ envelope 10 ເນາະ. ແມ່ນບໍ່? ເວລາເຮົາປິ່ນຊອງບັດເຊີນຫຍັງຕ່າງໆຫັ້ນນະເນາະ, ຊອງບັດເຊີນໃນສຳນັກງານ ຊອງຂາວເນາະ envelope 10 ໂຕນີ້ ແລະ ອື່ນໆເນາະ. ເຊິ່ງວ່າມັນກໍມີໃຫ້ເລືອກຢູ່ນີ້ຫຼາຍຂະໜາດສົມຄວນເນາະ, ແຕ່ວ່ານະ ຖ້າຢູ່ໃນນີ້ຍັງບໍ່ຄົບເນາະ, ເຮົາກໍສາມາດມາເລືອກຂະໜາດເອງໄດ້ເນາະ, ເອີ້ນວ່າເຮົາກຳນົດຂະໜາດເອງ. ສົມມຸດຢາກໄດ້ເຈ້ຍທີ່ມີຄວາມກວ້າງ 23 ເຊັນເນາະ, ຄວາມຍາວຢູ່ 30 ເຊັນ, ເຮົາກໍກຳນົດເປັນ ເຂົາເອີ້ນວ່າເປັນ custom size ເນາະ, ເປັນຂະໜາດທີ່ເຮົາກຳນົດເອງເນາະ. ໜ້າເຈ້ຍ ເຫັນບໍ່? 23 ຄູນ 30 ນະ. ອັນນີ້ແມ່ນຄຳສັ່ງຕົວທີໜຶ່ງເນາະ ໃນການເຊັດໜ້າເຈ້ຍແມ່ນເຮົາຕັ້ງຂະໜາດມັນເນາະ. ຂະໜາດນີ້ແລ້ວແຕ່ເນາະ, ແຕ່ວ່າສ່ວນຫຼາຍແລ້ວເຮົາຈະມັກໄດ້ໃຊ້ຫຼາຍຈະແມ່ນຂະໜາດ A4 ນີ້ເນາະ. ຄຳສັ່ງຕົວທີສອງແມ່ນເຂົາເອີ້ນວ່າເປັນ orientation ເນາະ. ໝາຍຄວາມວ່າແນວໃດ? ແມ່ນຄຳສັ່ງທີ່ໃຊ້ເລືອກຮູບແບບຂອງໜ້າເຈ້ຍ ວ່າເຮົາຈະເລືອກຮູບແບບເປັນລວງຕັ້ງ ຫຼືວ່າເລືອກຮູບແບບເປັນລວງຂວາງເນາະ. ເຮົາເລືອກໄດ້ເນາະ, ຮູບແບບລວງຕັ້ງ, ຮູບແບບລວງຂວາງເນາະ. ເພາະເອກະສານເຮົາບາງເທື່ອມັນກໍຕ້ອງໄດ້ ເຮົາພິມໃສ່ລວງຕັ້ງມັນບໍ່ພໍເນາະ, ເຮົາກໍຕ້ອງໄດ້ພິມໃສ່ລວງຂວາງຄືກັນເນາະ. ຕົວນີ້ມີສອງແບບນີ້ເນາະ, ບໍ່ມີ more ອີກເນາະ, ເພາະວ່າມັນກໍຈະມີແຕ່ລວງຕັ້ງກັບລວງຂວາງເທົ່ານັ້ນເນາະ. ສ່ວນຄຳສັ່ງຕົວທີສາມ ທີ່ເຮົາຕ້ອງໄດ້ຕັ້ງຄ່າກ່ຽວກັບໜ້າເຈ້ຍ ກໍຄືເລື່ອງຂອງມາຈິນນະ. ຄຳວ່າມາຈິນແມ່ນຫຍັງເນາະ? ແມ່ນຂອບເຂດໃນການພິມເອກະສານຂອງເຮົານີ້. ຕົວນີ້ມາຈິນທີ່ອາຈານເລືອກຢູ່ ຫຼືວ່າໂປຣແກຣມມັນເລືອກມາໃຫ້ເນາະ ເອີ້ນວ່າເປັນ normal ເນາະ ເປັນໂຕຕັ້ງຄ່າ. ເຊິ່ງວ່າມັນແຕກຕ່າງກັນແນວໃດເນາະ? ອາຈານລອງຄລິກໃຫ້ເບິ່ງເທື່ອລະໂຕເນາະ. normal ໜ້າຕາເປັນແນວນີ້ເນາະ narrow ເນາະ ເຄີເຊີມັນຈະຢູ່ພີ້ເນາະ ແລ້ວ moderate ເນາະ ເຄີເຊີມັນຈະຢູ່ປະມານນີ້ເນາະ ແລ້ວ wide ເນາະ ເຄີເຊີຈະມາປະມານນີ້ເນາະ. ຖາມວ່າມັນເປັນຫຍັງມັນຈຶ່ງແຕກຕ່າງກັນເນາະ? ແຕກຕ່າງກັນຢູ່ບ່ອນພື້ນທີ່ການພິມເອກະສານບ່ອນນີ້ນີ້ເນາະ. ເພາະເອກະສານເຮົາບາງເທື່ອກໍໄດ້ພິມຫຼາຍແບບເນາະ ຫຼືວ່າແບບ ຮູບແບບທີ່ເຂົາເຈົ້າໃຫ້ມາແບບສຸດທ້າຍແມ່ນ mirror ເນາະ mirror ເນາະ ຮູບແບບກະຈົກເນາະ. ແຕ່ໃນທີ່ນີ້ນະ ປົກກະຕິແລ້ວເຮົາກໍໃຊ້ເປັນຮູບແບບ normal ເນາະ. ຖ້າວ່າເອກະສານນັ້ນບໍ່ມີການຟິກເນາະ, ແຕ່ບາງເທື່ອເອກະສານບາງປະເພດເນາະ ເຊັ່ນ ບົດໂຄງການຈົບຊັ້ນບໍເນາະ ຫຼືວ່າເອກະສານທາງການບາງເທື່ອກໍຟິກຂະໜາດເນາະ, ເຊັ່ນ ເອກະສານທາງການນີ້ເນາະ ท็ອບນີ້ຈະໃຫ້ຄ່າເປັນ 3 ເນາະ, ເລັບໃຫ້ຄ່າເປັນ 3, ບອດທອມໃຫ້ຄ່າເປັນ 2.5, ໄຣໃຫ້ຄ່າເປັນ 2.5 ເນາະ. ເອີ້ນວ່າທາງເທິງນີ້ ຕັ້ງແຕ່ຂອບລົງມາຫາເຂດມາຈິນນີ້ຕ້ອງແມ່ນ 3 ເນາະ. ເພາະສະນັ້ນ ຢູ່ນີ້ບໍ່ມີເນາະ, ເຮົາໄປຕັ້ງໃໝ່ເອົາ, ມາຕັ້ງຢູ່ບ່ອນຄັສຕອມມາຈິນນີ້ເນາະ. ເຮົາຢາກໄດ້ຄ່າມາຈິນ ท็ອບມັນເທົ່າໃດເນາະ, ຕັ້ງແຕ່ເທິງລົງມານີ້ເທົ່າໃດເນາະ, ເທິງມາຮອດເຂດການພິມນີ້ເທົ່າໃດ. ສົມມຸດວ່າ 3 ເນາະ, ອັນນີ້ 2.5 ເນາະ, 2.5 ແລ້ວຊ້າຍນີ້ກະ 3 ເນາະ, ເຮົາກະເລືອກເລີຍເນາະ, ແລ້ວກະກົດໂອເຄເນາະ. ເນາະ ບັດນີ້ເວລາເຮົາພິມໄປ ສົມມຸດອາຈານລອງພິມໃຫ້ເບິ່ງເນາະ ແມ່ນບໍ່ ທ່ານເນາະ. ຟາກນີ້ແມ່ນ 2.5 ເນາະ, ຟາກນີ້ແມ່ນ 3, ອັນນີ້ແມ່ນ 3 ເນາະ. ເວລາເຮົາພິມໄປຈົນຮອດພຸ້ນແຫຼະເນາະ, ມັນດົນເນາະ, ອາຈານກັອບປີ້ເອົາດີກວ່າເນາະ. ເນາະ ບ່ອນນີ້ມັນ 2.5 ເນາະ, ໜ້າຕາມັນກໍຈະເປັນລັກສະນະແນວນີ້ເນາະ. ແລ້ວອີກອັນໜຶ່ງທີ່ສຳຄັນເນາະ, ເວລາເຮົາຈະເຂົ້າພິມເອກະສານເນາະ, ໃຫ້ແນ່ໃຈວ່າໄດ້ມາຕັ້ງຄ່າຕົວນີ້ເນາະ ໃຫ້ເປັນ 0 ເນາະ. ເປັນຫຍັງເຮົາຈຶ່ງມາຕັ້ງຄ່າຕົວນີ້ໃຫ້ເປັນ 0? ເຫັນບໍ່? ເຮົາສັງເກດເນາະ, ຖ້າຕັ້ງຄ່າຕົວນີ້ສູງເທົ່າໃດ ລະຫວ່າງແຖວເຮົາຈະຍະຫຼາຍຂຶ້ນເທົ່ານັ້ນເນາະ. ເພາະສະນັ້ນເອົາເປັນ 0 ສ່ຳໆກັບໝູ່ເນາະ. ພໍເຂົ້າໃຈເນາະ, ກ່ຽວກັບການຕັ້ງຄ່າໜ້າເຈ້ຍ ແມ່ນເຮົາເຂົ້າມາເມນູເລເອົານີ້ເນາະ, ແລ້ວເຂົ້າມາຕັ້ງຂະໜາດເນາະ, ຕັ້ງຮູບແບບ ແລ້ວກໍຕັ້ງເຂດພື້ນທີ່ການພິມເນາະ. ແລ້ວສຸດທ້າຍຢ່າລືມ ສຳຄັນເນາະ, ຕັ້ງຄ່າຕົວສະເປຊິງຕົວນີ້. ປົກກະຕິແລ້ວ ຄັນມານຳໂປຣແກຣມຕົວນີ້ ມັນຈະຂຶ້ນວ່າ 8 pt ເນາະ, ເຮົາກໍມາກົດ 0 ຊະເລີຍກໍໄດ້ເນາະ, ກົດ 0 ຊະ ກົດເອັນເຕີໄດ້ຄືກັນເນາະ, ຖ້າເຮົາບໍ່ຖະໜັດໃຊ້ຕົວນີ້. ສຸດທ້າຍເນາະ ອາຈານກໍຂໍຝາກຊ່ອງທີສົມຄິດນີ້ຄືເກົ່າເນາະ, ເຂົ້າໄປແລ້ວກໍໄປກົດຕິດຕາມເນາະ. ກົດຕິດຕາມໃຫ້ອາຈານແດ່ເນາະ. ຂໍຂອບໃຈ.